ຖ້ຳຈັງວັງວຽງ ເຮັດຄົວຮຽບຮ້ອຍແລ້ວ. ຮາຍ ສະບາຍດີຊາວໂລກເນາະ, ມື້ນີ້ມາພົບກັບບ່າວຫີນເນາະ. ຄືມື້ນີ້ບ່າວຫີນມາທ່ຽວຖ້ຳຈັງວັງວຽງເນາະ, ຄືເປັນຄັ້ງແລກໃນຮອບ 10 ກວ່າປີແຫຼະ. ຄັ້ງແລກໃນຊີວິດ ຄັ້ງແລກ 10 ກວ່າປີແຫຼະຈຶ່ງໄດ້ມານີ້. ກໍບໍ່ຮູ້ວ່າດຽວນີ້ມີການປ່ຽນແປງຫຍັງແລ້ວ. ກໍຄືມາກັບໄກເນາະ ໄກ ໄກຂັບລົດ ມາຄັ້ງແລກບໍ່ຈັກແຫຼະ. ມາຫຼາຍເທື່ອແລ້ວ ມາຫຼາຍເທື່ອແລ້ວ ເປັນມານຳເພິ່ນຊີ້ນະ ກໍເລີຍຊວນເພິ່ນມາຫຼິ້ນໄປເນາະ. ແມ່ນຖ້ຳຈັງອີ່ຫຼີເດ້ເນາະ ແມ່ກອງຖ້ຳຈັງວັງວຽງ. ຖ້ຳຈັງຍິນດີຕ້ອນຮັບເດ້. ມາຮອດຖ້ຳຈັງ 100% ບໍ່ໄດ້ຕົວະເດ້. ຄືບໍ່ຂຽນນ້ຳຊອງເນາະ. ດຽວຈະເຂົ້າໄປ ຈະມີຝຣັ່ງອາບນ້ຳໃຫ້ເບິ່ງ. ໃສ່ມາຖ້ຳຢູ່ ທາງໂລ່ງໆແບບນີ້ ໂອ້ ງາມເດີ. ຖ້າວ່າເປັນຊ່ວງຕົ້ນໄມ້ມີແບບອັນໃບຂຽວໆຊີ້ນະ ໜ້າຈະງາມກວ່ານີ້ແຫຼະ. ຕອນນີ້ແບບໃບໄມ້ມັນເຫຼືອງແລ້ວເນາະ. ມີຜູ້ສາວເດ້ທາງໜ້າ ສາວຝຣັ່ງບໍ່? ບໍ່ແມ່ນບໍ່? ສາວລາວ ຜົມຫຍຸ້ງ ແບບມາສະໝັກວຽກເນາະ ມາສະໝັກວຽກແລ້ວກໍເລີຍມາແວ່ຫຼິ້ນເລີຍນະ ສ່ຳສາຖ້າເອກະສານອອກຕອນແລງເນາະ. What you doing? What you doing? ງາມ ງາມ ງາມ. ດຽວນີ້ເພິ່ນມີລານໂດດນ້ຳເນາະ ຄັກເລີຍ. ເປັນສະລອຍນ້ຳເນາະ. ມີແຕ່ຄົນຈີນມາຫຼິ້ນເນາະ ຄົນຈີນກັບອັນ ອີ່ຫຍັງເກາະ ເກົາຫຼີ ເກົາຫຼີໃຕ້ ສ່ວນຫຼາຍເນາະ ສ່ວນຫຼາຍແມ່ນມີແຕ່ຄົນຈີນ. ມີເຮືອຢາງໃຫ້ຫຼິ້ນແບບນີ້. ບໍ່ກ້າໂດດຊ້ຳ ຂຶ້ນໄປບໍ່ກ້າໂດດ. ຊິງຊາຫຼິ້ນກ່ອນ ດຽວຈະເຂົ້າໄປໃນຖ້ຳນະ ບໍ່ຮູ້ວ່າຈະໄດ້ເສຍເງິນຫຼືບໍ່ນະ. ຢູ່ໜ້າສະນີ້. ດຽວຈະລອງເຂົ້າໄປ ຂຶ້ນໄປຖ້ຳວ່າໄດ້ເສຍເງິນຕື່ມຢູ່ ດຽວລອງໄປຖາມເພິ່ນກ່ອນ. ຄັນໄດຂຶ້ນ ໂອ້ ເທິງສູງແທ້. ເຫັນບໍ່ ປ້າຍຖ້ຳຈັງຢູ່ເທິງນີ້ ສູງແທ້. ຄັນໄດສູງ. ວິວສູງ. ຂາເປຍລອຍບາດແລ້ວ. ອີກໜ້ອຍໜຶ່ງ ຮອດໜ້າປາກຖ້ຳ. ມາເບິ່ງມຸມສູງ ບັນຍາກາດຄັກເດີ. ຮອດແລ້ວ. ຖ້ຳຈັງ ຂຶ້ນມາມຸມສູງ. ຢູ່ເທິງເນາະ ວິວຢູ່ເທິງນີ້ງາມ ເບິ່ງລົງໄປນີ້ ແຕ່ກະຕ້ອງໄດ້ໃຊ້ແຮງໜ້ອຍໜຶ່ງຫັ້ນແຫຼະ ຈຶ່ງມາຮອດເທິງເນາະ ຂາແຂງໝົດເລີຍ. ອອກຈາກຖ້ຳມາແລ້ວ. ດຽວຈະພາເຂົ້າໄປໃນເນາະ ວ່າມີຫຍັງງາມຫຼືບໍ່ເນາະ. ຂໍ້ຫ້າມເນາະ ຫ້າມຖ່າຍໜັກຖ່າຍເບົາບໍລິເວນຖ້ຳ ຖ້າພົບເຫັນຈະຖືກປັບໃໝຄັ້ງລະ 1,000 ກີບ. ໜຶ່ງຄັບ 1,000 ກີບ. ເຂົ້າໄປໃນບາດນີ້ ໂອ້ ເຢັນ. ຫ້າມສູບຢາ No smoke ໄມ່ກົດອິນເດ້. ຊອກເລີຍ. ໂອ້ ມີເງິນ. ໂອ້ ງາມ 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 ໄຟແຈ້ງດີ. ໃສ່ໄຟແສງໃນນີ້ຄັກ ມັນຈະເປັນສີສັນແນ່ເນາະ. ຍ່າງມາຢູ່ດີໆ ໄຟດັບລະ ມືດ ເຫັນບໍ່? ມືດລະ ວ່າຈະເຮັດຢອກເຈົ້າແມ່ກວນອິມຊື່ໆນະ ມາຮອດພີ້ລະໄຟດັບຊ້ຳ ຕາຍແລ້ວ ບໍ່ໄດ້ເຂົ້າ ເພາະວ່າ ເອົ້າ ຄັນໄປບໍ່ມາ ເຄີຍໄດ້ອອກກວ່ານີ້. ໂອ້ ຍ່າງຂຶ້ນມາບັກເມື່ອຍໆ ໄຟດັບຊະແລ້ວ. ຕອນນີ້ຢູ່ຈຸດຊົມວິວໃນ ອອກຈາກຖ້ຳເນາະ ໄຟດັບ ອອກມາເບິ່ງອັນບັນຍາກາດເນາະ ຢູ່ຊານເມືອງຢູ່ນີ້ນະ ກະຫຼາຍຄົນຖ້າເດ້ ບໍ່ຮູ້ວ່າຢູ່ໃນໄຟມາຫຼືບໍ່ເນາະ. ກະມານຳ ຕອນນີ້ຖ້າຫຼາຍຄົນ. ທ້ອງຟ້າທາງນີ້ສົດໃສດີ. ເບິ່ງຈຸດໄຫວ້ພະເນາະ. ບ່າວຫີນອາດຈະບໍ່ຖ່າຍລະອຽດຄືກັນກັບຊ່ອງອື່ນເນາະ ເພາະວ່າຊ່ອງອື່ນນີ້ສາຍແບບທ່ຽວ ແບບອີ່ຫຍັງ ຖ່າຍແບບລະອຽດເນາະ ແຕ່ວ່າບ່າວຫີນແບບມາທ່ຽວ ຖ່າຍບອກວ່າຕົວເອງໄດ້ມາທ່ຽວຊື່ໆເນາະ ຈະບໍ່ໄດ້ຖ່າຍລະອຽດວ່າ ຢູ່ບ່ອນນີ້ມີນັ້ນມີນີ້ຊີ້ນະເນາະ ມັນກໍຈະເຮັດໃຫ້ຄລິບເຮົາຍາວໂພດຊີ້ນະ. ສະນັ້ນ ຖ້າຢາກເບິ່ງລະອຽດເນາະ ວ່າຢູ່ໃນຖ້ຳຈັງນີ້ມີຫຍັງແດ່ຊີ້ນະ ກະແນະນຳໃຫ້ຄົ້ນຫາເບິ່ງຊ່ອງອື່ນເນາະ ວ່າຢູ່ໃນຖ້ຳຈັງນີ້ມີຫຍັງ. ສຳລັບຊ່ອງບ່າວຫີນແມ່ນທ່ຽວກໍຄືທ່ຽວເນາະ ຈະບໍ່ໄດ້ລົງລະອຽດວ່າຢູ່ໃນຖ້ຳນີ້ມີຫຍັງແດ່ຊີ້ນະເນາະ ແບບທ່ຽວແບບຊີວິດປະຈຳວັນຊີ້ນະ. ນີ້ເຮົາຈະລົງໄປຊັ້ນລຸ່ມເນາະ. ມີຫຼາຍຊັ້ນແທ້ ອັນນີ້ກໍມີທາງເຂົ້າອີກຫວາ. ງາມເນາະນີ້. ໂອ້ ແມ່ນຢູ່ ບໍ່ຮູ້ ບໍ່ໄດ້ເຂົ້າມາດົນ ແຕ່ວ່າບໍ່ເຂົ້າມາດົນ ແທບບໍ່ໄດ້ເຂົ້າມາເລີຍນະ. ອັນນີ້ຈັກເພິ່ນໄວ້ຫຍັງ ເອົາຊະບໍ່? ຄັນເກັບໄປເທື່ອລະໜ້ອຍ ເກັບໄປເທື່ອລະໜ້ອຍ ໄດ້ເຂົ້າປຽກຫຼາຍຖ້ວຍເຕີບໄດ໋ນີ້. ເວົ້າຫຼິ້ນຊື່ໆເນາະ. ໂອ້ ຕົກໃຈ ຕົກໃຈຫູໂຕນີ້. ບໍ່ວ່າທີ່ຈະຊອດບ່ອນເກົ່າອີກ. ໂອ້ ງາມ ງາມ ງາມບ່ອນນີ້. ໂຊນນີ້ບໍ່ເຫັນ ບໍ່ເຫັນມີໃຜມາ ຫຼືວ່າເຂົາມາທາງນີ້ກ່ອນ ແລ້ວເຂົ້າໄປທາງນັ້ນ. ບາງທີເຂົາຈະມາທາງນີ້ກ່ອນ ແລ້ວຄ່ອຍໄປທາງນັ້ນ. ເຮົາລະໄປທາງນັ້ນກ່ອນ ຄ່ອຍມາທາງນີ້. ໂອເຄເນາະ ອອກ ມືດເນາະທາງນີ້. ດຽວອອກໄປກ່ອນ ແລ້ວຄ່ອຍລວມກັນຢູ່ໜ້າສະເນາະ. ອອກມາແລ້ວ. ຕອນນີ້ກໍອອກມາໜ້າປາກຖ້ຳແລ້ວເນາະ. ຄິດວ່າຈະມີຫຼາຍທາງ ຈະມີຫຼາຍທາງຢູ່ ແຕ່ຫາກມັນບໍ່ມີໄຟຊີ້ນະ ກໍເລີຍເຂົ້າໄປບໍ່ໄດ້ເນາະ ເຂົ້າໄປຕໍ່ບໍ່ໄດ້ ກໍເລີຍອອກມາລະ. ກໍທຸກຢ່າງກໍຕາມທີ່ເຫັນຫັ້ນແຫຼະເນາະ ກໍຈະມີປະມານນັ້ນລະເນາະ. ຖ້າຢາກເບິ່ງລະອຽດເນາະ ກໍຈະໄປເສີດເບິ່ງເນາະວ່າ ຖ້ຳຈາງວັງວຽງເນາະ ວ່າມັນມີຫຍັງແດ່ເນາະ ຂໍ້ມູນເພິ່ນກໍຈະລົງຢູ່ຫັ້ນໝົດແຫຼະ. ແຕ່ວ່າສຳລັບຢູ່ໃນຊ່ອງບ່າວຫີນເນາະ ກໍຈະຄືເວົ້າເນາະ ຄືເປັນຊ່ອງນຳທ່ຽວຊື່ໆເນາະ ວ່າບ່າວຫີນໄດ້ໄປສະຖານທີ່ນັ້ນຊື່ໆເນາະ. ບ່າວຫີນກໍຈະບໍ່ລົງລະອຽດເນາະວ່າມີຫຍັງ ມີຫຍັງຊີ້ນະ ເພາະວ່າຫຼາຍໆຊ່ອງແລ້ວແຫຼະເນາະ ເພິ່ນໄດ້ຖ່າຍລົງແລ້ວ ແລ້ວບ່າວຫີນກໍມາຕາມຫຼັງຊື່ໆເນາະ. ກະເພາະວ່າບ່າວຫີນກະມັກທ່ຽວເນາະ ມັກທ່ອງທ່ຽວນີ້ນະ ກະເລີຍມາ ທັງທີ່ຢູ່ບ້ານຕົວເອງເນາະ ເມືອງຕົວເອງຢູ່ ກະເລີຍມາຈັກຄັ້ງໜຶ່ງເນາະ ໄດ້ຖ່າຍລົງໃນຊ່ອງຂອງຕົວເອງຊີ້ນະເນາະ. ວ່າຜ່ານມາກະບໍ່ເຄີຍຖ່າຍຈັກເທື່ອ ມາຊື່ໆກະບໍ່ໄດ້ຖ່າຍ ເທື່ອນີ້ກະຕັ້ງໃຈມາແລ້ວກະຖ່າຍເນາະ. ເປົ້າໝາຍກະຄືຍັງຫຼາຍໆບ່ອນເດ້. ຄິດວ່າກັບມາຄັ້ງນີ້ນີ້ຈະໄປທ່ຽວສະຖານທີ່ທ່ອງທ່ຽວຕ່າງໆເນາະ ຢູ່ໃນເມືອງວັງວຽງທີ່ເປັນເມືອງບ່າວຫີນເກີດນີ້ເນາະ. ລໍຖ້າເບິ່ງເນາະວ່າຕໍ່ໄປບ່າວຫີນຈະພາໄປໃສເນາະ. ຕອນນີ້ກະຖ້າລົງໄປລຸ່ມອີກເນາະ ວ່າຂຶ້ນມາກະເມື່ອຍເຕີບລະ. ບາດນີ້ກະຈະຍ່າງລົງອີກນະ. ດຽວລົງໄປ. ທີ່ລົງຫຼິ້ນນ້ຳ ຂົວໄປ. ໂອ້ ແຫ່ລົງບາດໜຶ່ງຈັກບາດໄດ້ນີ້ ເມືອໄປປີ້ງກິນ. ຫ້າມຫາປາຊິເດ້. It was so good. Oh, yes. ຜູ້ສາວລອຍນ້ຳ ລອຍກອງເບັງ. ອໍ ຜູ້ສາວ. ໄປ. ໂອເຄເນາະ ສຳລັບຄລິບນີ້ເນາະ ບ່າວຫີນກະມາທ່ຽວຖ້ຳຈາງວັງວຽງເນາະ ກະຈະຂໍລາຈົບຄລິບພຽງເທົ່ານີ້ເນາະ ເພາະວ່າຕອນນີ້ແບັດກະໝົດແລ້ວ ແລ້ວພົບກັນໃໝ່ໃນຄລິບຕໍ່ໄປ.